ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ມີການຈັດພິທີມອບໃບທະບຽນແນວພັນຖົ່ວລຽນ ແລະ ໃບທະບຽນຕົ້ນໝາກຖົ່ວລຽນ ໜຶ່ງຕົ້ນ ໜຶ່ງໃບທະບຽນ ໃຫ້ແກ່ບໍລິສັດ ກຸ່ມລາວເລດຫົງ ອຸດສາຫະກຳຖົ່ວລຽນ ຈຳກັດຜູ້ດຽວ. ພິທີມອບຮັບດັ່ງກ່າວໄດ້ຈັດຂຶ້ນຢູ່ທີ່ຫ້ອງປະຊຸມຂອງກົມ ໂດຍການເຂົ້າຮ່ວມຂອງທ່ານ ບຸນຈັນ ກົມບຸນຍາສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ຫວງ ຊຽວຊຸນ ປະທານບໍລິສັດ ກຸ່ມລາວເລດຫົງ ອຸດສາຫະກຳຖົ່ວລຽນ ຈຳກັດຜູ້ດຽວ, ມີບັນດາຫົວໜ້າ, ຮອງຫົວໜ້າພະແນກ, ຄະນະສູນຂອງກົມປູກຝັງ ແລະ ທີມງານຂອງບໍລິສັດເຂົ້າຮ່ວມ. ທ່ານ ບຸນຈັນ ກົມບຸນຍາສິດ ໄດ້ມີຄຳເຫັນວ່າ, ໄລຍະຜ່ານມາ ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ອອກໃບທະບຽນເປັນແນວພັນພືດສົ່ງເສີມໃຫ້ແກ່ບັນດາຜູ້ປະກອບການໃນຂອບເຂດທົ່ວປະເທດ ເພື່ອຮັບຮອງເປັນແນວພັນພືດສົ່ງເສີມ ແລະ ສາມາດຜະລິດເປັນແນວພັນເພື່ອເປັນສິນຄ້າໄດ້ໃນຂອບເຂດທົ່ວປະເທດ ໄດ້ຈຳນວນ 63 ແນວພັນພືດ. ເຊິ່ງທັງໝົດນັ້ນແມ່ນເພື່ອເປັນການສືບຕໍ່ການຜະລິດແນວພັນພືດໃຫ້ໄດ້ທັງປະລິມານ ແລະ ຄຸນນະພາບ, ພ້ອມທັງເປັນການປະຕິບັດຕາມລະບຽບການທີ່ກຳນົດໄວ້ ແລະ ໃຫ້ແທດເໝາະກັບສະພາບຕົວຈິງໃນປັດຈຸບັນ, ໂດຍສະເພາະແມ່ນການປູກຖົ່ວລຽນມັງກອນແດງລຸ້ນໃໝ່ທີ່ປະສົບຜົນສຳເລັດ, ເປັນຕົວແທນໃຫ້ແກ່ຄວາມກ້າວໜ້າອັນສຳຄັນໃນການປະດິດສ້າງພັນຖົ່ວລຽນພື້ນເມືອງຂອງລາວ. ແລະ ການເປີດຕົວລະບົບໜຶ່ງຕົ້ນໄມ້ ໜຶ່ງໃບທະບຽນ ແມ່ນຈຸດສຳຄັນໃນການພັດທະນາອຸດສາຫະກຳ. ຈາກນັ້ນ, ທ່ານກໍໄດ້ມອບໃບທະບຽນແນວພັນຖົ່ວລຽນ ແລະ ຕົ້ນໝາກຖົ່ວລຽນໃຫ້ແກ່ບໍລິສັດ, ຕາງໜ້າຮັບໂດຍທ່ານ ສຸຍ ຈຸນມິງ ຜູ້ອຳນວຍການບໍລິສັດ ກຸ່ມລາວເລດຫົງ ອຸດສາຫະກຳຖົ່ວລຽນ ຈຳກັດຜູ້ດຽວ ຢ່າງເປັນທາງການ.